ສະບາຍດີພີ່ນ້ອງທີ່ຟັງຢູ່ສຽງສີລະສົດລາວ. ມື້ນີ້ນີ້ກໍວັນອາທິດ ທ້າຍສຸດຂອງສັບປະດາ ຫຼັງຈາກເຮົາພັກຜ່ອນສອງມື້ສອງວັນໄປເນາະ. ທີມງານຂອງເຮົານີ້ຈຳເປັນທີ່ສຸດທີ່ຈະຕ້ອງມາລາຍງານຮັບໃຊ້ພີ່ນ້ອງອີກຕາມປົກກະຕິ. ກ່ອນພໍ່ແມ່ພີ່ນ້ອງມື້ອື່ນຊິໄປລາໄປການ ຕາມທຳມະດາຂອງຕົ້ນສັບປະດາ. ພໍ່ແມ່ພີ່ນ້ອງຢ່າລືມເດັດຂາດ ຄືຂ້າພະເຈົ້າບອກ ວິທະຍຸຂອງເຮົານີ້ກະ ຝົນຕົກຟ້າລົງ ເກີດແຜ່ນດິນໄຫວ ລົມພາຍຸ ແຕ່ວ່າຈັ່ງໃດຈັ່ງໃດກໍພວກເຮົານີ້ຕັດຄໍໃສ່ ຕ້ອງເຂົ້າມາຮັບໃຊ້ພໍ່ແມ່ພີ່ນ້ອງ ຢ່າງໃດກໍຢ່າງ ບໍ່ມີບັນຫາຫຍັງໝົດ. ສະນັ້ນ ຈະວ່າພໍ່ແມ່ພີ່ນ້ອງ ລາຍການມື້ນີ້ກໍແບບລາຍການມື້ກ່ອນໆ ເຮົາກໍຈຳເປັນທີ່ສຸດທີ່ຈະຕ້ອງແຈກແຍກກັນສາມລາຍການ. ລາຍການທຳອິດເຮົາກໍຊິເວົ້າກ່ຽວກັບເລື່ອງສັງຄົມລາວປັດຈຸບັນ. ຜູ້ຂ້າເອງກໍຊິພາພໍ່ແມ່ພີ່ນ້ອງເຂົ້າສູ່ເຫດການກ່ອນປີ 1975 ເວລານັ້ນຍາມສົງຄາມ ພາຍໃຕ້ຮົ່ມໂພທິສົມພານຂອງພະບາດສົມເດັດພະເຈົ້າມະຫາຊີວິດຂອງເຮົາ ສັງຄົມຢູ່ຢ່າງໃດ. ຂ້າພະເຈົ້າເອງກໍຊິເອົາມາປຽບທຽບຢູ່ໃນລາຍການທຳອິດ. ລາຍການທີສອງເຮົາກໍຊິເວົ້າແບບດຽວກັນເອງ ເປັນຫຍັງຄວາມປອດໄພ ຫຼືວ່າທຸກສິ່ງທຸກຢ່າງທີ່ວ່າມັນເກີດຂຶ້ນຢູ່ໃນບ້ານເຮົານີ້ ມັນເຮັດໃຫ້ເຮົາເຫັນກັບຫູກັບຕາວ່າສັງຄົມນີ້ມັນເປື່ອຍເປື່ອຍສຸດຂີດ. ຢູ່ໃນລາຍການສຸດທ້າຍ ພໍ່ແມ່ພີ່ນ້ອງ ເຮົາຈະມາເວົ້າກ່ຽວກັບເລື່ອງເຫດການມື້ວານນີ້. ມື້ວານນີ້ເຮົາກໍເວົ້າກ່ຽວກັບເລື່ອງບັກບຸນຍັງ ບັກຊຽງໜ້າໝານະ ຮັ່ງມີສີສຸກ ບໍ່ມີລະບົບຄວາມຮູ້ ແຕ່ວ່າໄດ້ໄຕ່ເຂົ້າສູ່ຕຳແໜ່ງສູງສຸດເປັນຍ້ອນຫຍັງ. ຂ້າພະເຈົ້າເອງກໍຊິເອົາຂໍ້ມູນໃໝ່ໆ ຊຶ່ງຂ້າພະເຈົ້າເອງກໍຍອມຮັບສາລະພາບວ່າບໍ່ເຄີຍໄດ້ຍິນ. ແມ່ນເທື່ອທຳອິດທີ່ວ່າຂ້າພະເຈົ້າເອງໄດ້ຮັບຂໍ້ມູນໃໝ່ໂຕນີ້. ສະນັ້ນ ຈຶ່ງວ່າຂ້າພະເຈົ້າເອງກໍດີມົກດີໃຈ ພ້ອມແລ້ວທີ່ຈະອະທິບາຍຄວາມຈິງໃຫ້ພໍ່ແມ່ພີ່ນ້ອງເກີດຂຶ້ນ ລະຫວ່າງບັກໄກສອນມັນມີຊີວິດຢູ່ ແລະ ບັກຊຽງບຸນຍັງ. ພໍ່ແມ່ພີ່ນ້ອງ ກ່ອນຂ້າພະເຈົ້າຊິເວົ້າກ່ຽວກັບເລື່ອງດັ່ງກ່າວນີ້ ກໍແນ່ນອນທີ່ສຸດ ເຮົາກໍຈຳເປັນຕ້ອງເວົ້າເຫດການເກີດຂຶ້ນຢູ່ປະເທດຂ້າງບ້ານເຮົາເອງ. ເມື່ອປີ 1893 ເມື່ອເວລາເຮົາເສຍດິນແດນ ມັນກໍໂງ່ໄປໂງ່ມາ ກ່ຽວພົວພັນກັນຢູ່ລະຫວ່າງຝັ່ງຊ້າຍຝັ່ງຂວາ ເຈົ້າໂຕນໄປຂ້ອຍໂຕນມາ ເຫັນບໍ່? ສະນັ້ນ ຈຶ່ງວ່າພໍ່ແມ່ພີ່ນ້ອງ ຢູ່ໃນລາຍການສຸດທ້າຍນີ້ ເຮົາກໍຊິເອົາເຫດການເກີດຂຶ້ນຢູ່ຝັ່ງຂວາເຂົ້າມາເວົ້າມາວ່າເລັກໆນ້ອຍໆ ພໍໃຫ້ພໍ່ແມ່ພີ່ນ້ອງທຸກໆຄົນເຂົ້າໃຈ. ພໍ່ແມ່ພີ່ນ້ອງ ຂ້າພະເຈົ້າເອງຊິພາພໍ່ແມ່ພີ່ນ້ອງເຂົ້າສູ່ລາຍການທຳອິດ. ລາຍການທຳອິດນີ້ ພໍ່ແມ່ພີ່ນ້ອງ ຂ້າພະເຈົ້າເອງກໍຊິມາອະທິບາຍ ຢາກໃຫ້ລູກຫຼານພໍ່ແມ່ພີ່ນ້ອງທຸກໆຄົນຢູ່ກັບລະບົບດຽວນີ້ນະ ເກີດໃໝ່ໃຫຍ່ລຸນຫຼັງ 75 ອາດຈະບໍ່ເຂົ້າໃຈ ອາດຈະບໍ່ມີຄວາມຮູ້ສຶກວ່າປາງນັ້ນເຂົາຢູ່ກິນກັນແບບໃດ ສັງຄົມເຂົາເດ ງາມບໍ່ ຈົບບໍ່ ເຫັນບໍ່? ມັນເໝືອນກັນກັບຍາມນີ້ຍຸກນີ້ບໍ່? ຂ້າພະເຈົ້າເອງກໍຄືທຸກໆຄົນຮູ້ຈັກຢູ່ໃນສອງລະບົບ ຍາມສົງຄາມເຕັມໃບ ໝາຍຄວາມວ່າເມືອງໃຫຍ່ໆນີ້ກໍໝາຍຄວາມວ່າປາກເຊ ສະຫວັນນະເຂດ ທ່າແຂກ ວຽງຈັນ ຫຼວງພະບາງ ເທົ່ານັ້ນ. ການນັ້ນກໍໝາຍຄວາມວ່າເຮົາໄປໃສບໍ່ໄດ້ ອອກຈາກເມືອງປາກເຊກໍມາ 50 ຫຼັກ 60 ຫຼັກ ກໍພໍ້ຕັ້ງແຕ່ພວກໂຈນພວກມານ. ສະຫວັນນະເຂດກໍຄືກັນ ວຽງຈັນຄືກັນ ເຫັນບໍ່? ແຕ່ວ່າລັດຖະບານລາວ ພາຍໃຕ້ການນຳພາຂອງເສດເຈົ້າສຸວັນນະພູມມາ ຢູ່ໃນຄວາມຄຸ້ມຄອງເບິ່ງແຍງຂອງພະມະຫາກະສັດເຮົາ ກໍຄືພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ບ້ານເມືອງຂອງພໍ່ແມ່ພີ່ນ້ອງ. ສົງຄາມບໍ່? ໂອເຄ. ຄວາມແຕກແຍກມີບໍ່? ບໍ່ໃຫ້ເວົ້າ. ຄືຂ້າພະເຈົ້າເວົ້າ ບໍ່ມີຫຍັງຈະດີ ເພາະຊິຈະບອກວ່າເວລານັ້ນ ປາງນັ້ນມີຄົນແຕກຕື່ນ ຈົນຮອດປີ 1975 ຈຶ່ງເຫັນເຫດການເກີດຂຶ້ນຢູ່ສູນອົບພະຍົບ ຈະເປັນຢູ່ຈັງຫວັດເລີຍ ໜອງຄາຍ ນະຄອນພະນົມ ສາກົນນະຄອນ ອຸບົນ ເຫັນບໍ່? ບໍ່ມີ. ອັນນີ້ນີ້ຂ້າພະເຈົ້າເອງຍອມຮັບ ແມ່ນກະທັ່ງຄົນຜູ້ໜຶ່ງນະ ຍັງບໍ່ອອກໄປຊອກຫາຊີວິດຢູ່ໜອງຄາຍ ຊຶ່ງບໍ່ໄກຈາກນີ້ ພໍ່ພີ່ນ້ອງຂີ່ລົດຈາກເມືອງວຽງຈັນໄປກໍບໍ່ພໍເທົ່າໃດ 30-40 ນາທີກໍຮອດແລ້ວ ແຕ່ວ່າເຮົາບໍ່ເຫັນ ການແຕກຕື່ນນີ້ບໍ່ມີ. ຝູງຊົນຢູ່ກັບຄວາມເປັນລະບຽບຮຽບຮ້ອຍ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ເຮັດໃຫ້ຂ້າພະເຈົ້າພູມໃຈກັບລະບອບກ່ອນ 75 ຊຶ່ງທີ່ວ່າມັນຕ່າງກັບຍາມນີ້. ຍາມນີ້ຄືຂ້າພະເຈົ້າວ່າ ໂອ້ຍ ພໍ່ແມ່ພີ່ນ້ອງ ຄອງເມືອງມາ ອ້າງຟ້າອ້າງດິນວ່າມີຄວາມສະຫງົບ, ແຕ່ວ່າຄວາມສະຫງົບນີ້ປົກປິດຄວາມຈິງ. ຄວາມສະຫງົບປັດຈຸບັນນີ້ເກີດຂຶ້ນມີໄດ້ຍ້ອນບັກທອງບັນ ແສງອຳພອນ ບັກທອງສິງ ຈຸ່ມນີ້ມັນເອົາປືນອາກາດໄປຕັດຮອນອິດສະຫຼະພາບຂອງເພື່ອນຮ່ວມຊາດຂອງເຮົາເທົ່ານັ້ນ ມັນຈຶ່ງເກີດຂຶ້ນມີໄດ້. ເຫັນບໍ່? ເຫດການເກີດຂຶ້ນໃໝ່ໆນີ້ ພໍ່ແມ່ພີ່ນ້ອງ ທ້າຍປີແລ້ວນີ້ ອັນນີ້ນີ້ຊີ້ບອກວ່າຄວາມເປັນຜະເດັດການຂອງພວກຄອງເມືອງ ມັນເຮັດໃຫ້ເຮົາເຫັນກັບຫູກັບຕາ. ສະນັ້ນຈຶ່ງວ່າ ພໍ່ແມ່ພີ່ນ້ອງ ຂ້າພະເຈົ້າເອງກະຊິພາພໍ່ແມ່ພີ່ນ້ອງເຂົ້າສູ່ເຫດການປາງປີ 1975 ຍາມສົງຄາມ ລັດຖະບານສຸວັນນະພູມ ສະເດັດເຈົ້າສຸວັນນະພູມມານີ້ ກໍໝາຍຄວາມວ່າສາມາດເບິ່ງແຍງເກື້ອກູນຂ້າລາຊະການ, ທະຫານ, ຕຳຫຼວດ, ພໍ່ແມ່ພີ່ນ້ອງປະຊາຊົນລາວໄດ້ເຕັມໃບ ເງິນເດືອນມາປົກກະຕິ. ແນ່ນອນທີ່ສຸດ ພໍ່ແມ່ພີ່ນ້ອງ ປະເທດມະຫາອຳນາດ 13 14 ປະເທດຊ່ວຍເຫຼືອ ຖົມງົບປະມານໃຫ້, ແຕ່ວ່າການສໍ້ການໂກງກັນມັນບໍ່ມີຮຸນແຮງຄືຍາມນີ້. ສະນັ້ນຈຶ່ງວ່າທະຫານຕຳຫຼວດກໍປົກກະຕິ ວັນທີ 25 26 ກໍໄດ້ກິນເງິນເດືອນ ເຫັນບໍ່? ມັນຕ່າງກັບຍາມນີ້ ຍຸກນີ້ ຊາວເຂື່ອນ 23 ປະເທດ 43 ອົງການ ເຫັນບໍ່? ເຂົ້າມາເບິ່ງແຍງ ເງິນເດືອນບໍ່ໄດ້ກິນ ມັນແມ່ນຫຍັງ? ມັນແມ່ນຫຍັງ? ພໍ່ແມ່ພີ່ນ້ອງ ຂ້າພະເຈົ້າເວົ້າສິ່ງນີ້ ບໍ່ແມ່ນຂ້າພະເຈົ້າເສກສັນປັ້ນແຕ່ງຂຶ້ນ. ໃຜກໍດີທີ່ວ່າຢູ່ໃນລະບອບດຽວນີ້ ຕ້ອງຮູ້ຈັກຄວາມຈິງກ່ຽວເກີດຂຶ້ນ 37 ປີຜ່ານມາແລ້ວ. ຄວາມຮັ່ງມີລ່ຳລວຍຂອງພໍ່ແມ່ພີ່ນ້ອງປະຊາຊົນລາວມັນບໍ່ມີ, ແຕ່ວ່າພວກພັກຫ້າຫົກຄອບຄົວເຮົາເຫັນ. ກ່ອນ 75 ພໍ່ແມ່ພີ່ນ້ອງ ການສໍ້ການໂກງມີບໍ່? ຜູ້ຂ້າເອງຍອມຮັບວ່າມີ, ແຕ່ວ່າບໍ່ຮຸນແຮງຄືຍາມນີ້. ຍາມນີ້ນະ ໝາຍຄວາມວ່າທຸກກອກແຄແຈຮົ້ວ ໄປໃສໄປໃສນະ ໝາຍຄວາມວ່າຄັນພໍ້ທະຫານ ຕຳຫຼວດ ຂ້າລາຊະການ ນາຍຄູຫຍັງ ທຸກຄົນຢູ່ກັບຄວາມສໍ້ຄວາມໂກງ ເລີຍຖືເປັນປະເພນີໄປເສຍແລ້ວ. ດຽວນີ້ນີ້ ພໍ່ແມ່ພີ່ນ້ອງ ຄືຂ້າພະເຈົ້າມັນເວົ້າກັນແບບໜ້າດ້ານໆ ຕຳຫຼວດຍາມຫົນທາງ ມັນຢາກໄດ້ເງິນກິນເຝີ ມັນກໍບອກວ່າດຽວນີ້ນີ້ ບັກຫວີດຂ້ອຍນີ້ຕ້ອງໃຊ້ໄດ້ເປັນປະໂຫຍດ ເປົ່າຮຽກຮ້ອງ ເອົາສິ່ງທີ່ວ່າມັນຕ້ອງການ ກໍເວົ້າແບບໜ້າດ້ານໆນີ້ ບໍ່ມີເງິນມີຄຳ ຂ້ອຍຕ້ອງການຢາກໃຫ້ອາການຄວາມຫິວຂອງຂ້ອຍມັນຫາຍໄປ ເຈົ້າຊິຊ່ວຍຂ້ອຍໄດ້ບໍ່? ເຫັນບໍ່? ກໍເວົ້າແບບແຈ້ງໆ ໂອ້ ພໍ່ແມ່ພີ່ນ້ອງ ຂ້າພະເຈົ້າເອງເຫັນແລ້ວກໍເຫຼືອເຊື່ອ. ສະນັ້ນຈຶ່ງວ່າເຫດການແບບນີ້ນັ້ນ ກ່ອນ 75 ບໍ່ມີເດັດຂາດ. ຂ້າພະເຈົ້າເອງກໍຢູ່ກັບຕົວເມືອງເອງ 6 ປີ. ການຢູ່ເມືອງເອກ 6 ປີຍາມສົງຄາມ ກໍເຮັດໃຫ້ເຮົາເຫັນວ່າ ໂອ້ ສັງຄົມລາວປາງນັ້ນເປັນສັງຄົມຜູ້ດີ ມັນບໍ່ແມ່ນສັງຄົມໂຈນຄືປັດຈຸບັນນີ້. ພໍ່ແມ່ພີ່ນ້ອງ ຊຶ່ງແຕ່ວ່າຂ້າພະເຈົ້າເອງຊິເວົ້າຄວາມຊົ່ວຄວາມຊ້າຂອງເມຍພວກພັກນັກປະຕິວັດປັດຈຸບັນນີ້ ເຂົາສ້າງບັນຍາກາດແຫ່ງຄວາມຊົ່ວຊ້າແບບຜົວຂອງເຂົາຢູ່ໃນລາຍການທີສອງໃຫ້ຮູ້ຈັກນຳເອງ. ເຫັນບໍ່? ສະນັ້ນຈຶ່ງວ່າພໍ່ແມ່ພີ່ນ້ອງ ຂ້າພະເຈົ້າເອງວິງວອນຢາກໃຫ້ລູກຫຼານເກີດໃໝ່ໃຫຍ່ລຸນຫຼັງຈາກປີ 1975 ຢ່າຊິຫຼົງເຊື່ອຄຳໂຄສະນາຊວນເຊື່ອຂອງພວກບ້າອຳນາດເດັດຂາດ. ລູກຫຼານມີໂອກາດຈະຕ້ອງໄດ້ຖາມພີ່ຖາມນ້ອງ ຢູ່ກັບລະບອບເກົ່າກ່ອນ 75 ເຂົາຮັບຄວາມເປັນຈິງແບບໃດ? ໃຫ້ຖາມເຂົາ ໃຫ້ມີຄວາມແຈກແຍກກັນລະຫວ່າງກ່ອນ 75 ແລະ ຫຼັງ 75 ອັນໃດມັນສ້າງຄວາມອະທຳໃຫ້ສັງຄົມຫຼາຍກວ່າກັນ. ເຫັນບໍ່? ຈົບງາມ. ແນ່ນອນທີ່ສຸດ ຂ້າພະເຈົ້າເວົ້າສິ່ງນີ້ກໍບໍ່ແມ່ນວ່າຂ້າພະເຈົ້າເອງຊິຕ້ອງການຢາກໃຫ້ພໍ່ແມ່ພີ່ນ້ອງລູກຫຼານນີ້ພາກັນລຸກຂຶ້ນຈັ່ງຊັ້ນຈັ່ງຊີ້ ພຽງແຕ່ວ່າຢາກໃຫ້ຮູ້ຈັກຄວາມຈິງ. ເມື່ອຄວາມຈິງຕົວນີ້ ລູກຫຼານໄດ້ມີຄວາມສຳຜັດແລ້ວ ກໍເວລານັ້ນຕັດສິນໃຈໄດ້ຊິເຊື່ອຄຳໂຄສະນາຫຼອກລວງຂອງພວກອັນຕະພານແກັງ 500 ລາວແດງເດັດຂາດ. ຂ້າພະເຈົ້າເອງ ພໍ່ແມ່ພີ່ນ້ອງ ເປັນຄົນມັກຄວາມເປັນທຳ. ອັນໃດດີ ອັນໃດຊົ່ວ ຜູ້ຂ້າເອງກໍສຳຜັດໄດ້ເດ້ ເພາະມັນຄົນມີສະຕິ. ບ້ານເມືອງເຮົາ 37 ປີຜ່ານມາ ພາຍໃຕ້ການນຳພາຂອງພວກບ້າບ້ອງຄອມມິວນິດໂລກກຳພ້າລາວແດງ ຜູ້ຂ້າເອງສຳຜັດຄວາມຈິງໝົດກ້ຽງ ບໍ່ໄດ້ເຂົ້າໄປພື້ນເພດ້ວຍຕົນເອງ. ແຕ່ວ່າທຸກໆມື້ ທຸກໆວັນ ເຮົາກໍໄດ້ຍິນຂ່າວ ທຸກໆມື້ ທຸກໆວັນ ກໍໝາຍຄວາມວ່າເຂົາເອົາຂ່າວມາປ້ອນໃຫ້ເຮົາຢ່າງຕໍ່ເນື່ອງ. ຊຶ່ງແຕ່ວ່າຢູ່ໃນລາຍການທີສອງນີ້ ຂ້າພະເຈົ້າກໍຊິເວົ້າເຕັມອັດຕາ. ພໍ່ແມ່ພີ່ນ້ອງຢ່າລືມເດັດຂາດ ຄືຂ້າພະເຈົ້າເວົ້າ ປາງນັ້ນຍາມນັ້ນ ລາວເຮົານີ້ພົບບັນຫາຮ້ອຍແປດພັນປະການ. ແຕ່ວ່າຈັ່ງໃດຈັ່ງໃດນະ ລັດຖະບານລາວ ພາຍໃຕ້ ຄວາມເບິ່ງແຍງອັນຊອບທຳທີ່ສຸດຂອງພະບາດສົມເດັດພະເຈົ້າມະຫາຊີວິດ. ເຮົາກະລັດຖະບານ ທະຫານ ຕຳຫຼວດນີ້ກະຮັບໃຊ້ປະຊາຊົນ ແບບບໍ່ເຮັດໃຫ້ປະຊາຊົນມີຄວາມເຈັບປວດຄືຍຸກນີ້ຍາມນີ້. ພໍ່ແມ່ພີ່ນ້ອງ ແຕ່ເໜືອຮອດໃຕ້ ຄືຂ້າພະເຈົ້າວ່າສົງຄາມເຕັມໃບ ບໍ່ມີໃຜຮ້ອງໃຜຄາງ ບໍ່ມີໃຜເຈັບໃຜປວດ ຄືຍາມນີ້ ຍຸກນີ້ ຍາມສະຫງົບ 53 ປະເທດເຂົ້າມາຊ່ອຍ ເຈັກແກ້ວກໍວ່າ ໂອ້ຍ ຂົນເງິນງົບປະມານມາ 3000 4000 5000 ລ້ານ ເຫັນບໍ່? ແຕ່ວ່າມັນບໍ່ເຮັດຫຍັງຈັກນິດ ພໍທີ່ຈະເຮັດໃຫ້ພໍ່ແມ່ພີ່ນ້ອງເຮົາມີຄວາມສຸກ. ນ້ຳຕາເຂົາຕົກ ຍິ່ງທຶນແກ້ວມາ ຍິ່ງທຶນເຈັກມາມາກມາຍ ຍິ່ງເຮັດໃຫ້ພໍ່ແມ່ພີ່ນ້ອງເຮົາເສຍດິນດອນຕອນຫຍ້າ ເສຍທີ່ທຳມາຫາກິນເຂົາ. ເຂົາຢາກຍຶດ ເຂົາຢາກເອົາບ່ອນໃດ ເຂົາກໍອ້າງຟ້າອ້າງດິນວ່າ ດິນດອນຕອນຫຍ້າທີ່ມັນແມ່ນຂອງພັກເຂົາ. ເຫັນວ່າມັນໂຄດພໍ່ໂຄດແມ່ມັນ ມັນເຮັດແບບບ້າໆ. ມັນບໍ່ແມ່ນຂອງພັກ ມັນແມ່ນຂອງປະເທດ ມັນແມ່ນຂອງປະຊາຊົນລາວ ເຈົ້າຂອງແຜ່ນດິນ ໃຫ້ພວກສູຮູ້ຈັກ. ພໍ່ແມ່ພີ່ນ້ອງ ຄືຂ້າພະເຈົ້າເວົ້າ ຢູ່ໃນສັງຄົມແບບນີ້ ເຮົາຊິລຸກຂຶ້ນຕໍ່ຕ້ານເປັນການຍາກທີ່ສຸດ. ເຮົາເຮັດບໍ່ໄດ້. ສິດຮ້ອນຂອງເຮົານະ ມັນຖືກຕັດຈາກພວກນີ້ນະ ແບບບາຄັງທີ່ສຸດ. ຄືຂ້າພະເຈົ້າ ນາງອານ ໂຊຟີ ທ່ານ ດຣ ສົມບັດ ບໍ່ມີຫຍັງຈັກນິດ ບໍ່ມີຫຍັງຈັກນິດ. ແຕ່ວ່າເປັນຫຍັງຕົກຢູ່ໃນພາວະຄັບຂັນ ຈົນເສຍຊີວິດຍ້ອນຖືກໄລ່ອອກນອກປະເທດ ປະລູກປະຜົວຢູ່ໃນ ສສປລ ເຮັດໃຫ້ມີຄວາມແຕກແຍກກັນ. ເຫັນບໍ່? ອັນນີ້ນີ້ ຂ້າພະເຈົ້າເອງຢາກໃຫ້ລູກຫຼານທຸກໆຄົນພະຍາຍາມ ພໍ່ແມ່ພີ່ນ້ອງທີ່ຟັງຢູ່ຂອງພວກ ໃຫ້ມີສະຕິ ລະວັງຕົວ ວ່າບ້ານເມືອງຂອງເຮົາປັດຈຸບັນນີ້ ມັນເຖິງທາງຕັນແລ້ວ. ເມື່ອການໃຊ້ຄວາມຮຸນແຮງແບບດຽວກັບປີ 1975 ຢ່າງເປີດແປນແບບນີ້ ຂ້າທ່ານ ດຣ ສົມບັດ ແບບພວກເຮົາເຫັນແຫຼະ ວ່າເປັນຫຍັງມັນຈຶ່ງສ້າງຂຶ້ນໄດ້. ມັນກໍເຮັດໃຫ້ພວກເຮົາໄດ້ເຂົ້າໃຈແລ້ວວ່າພວກນີ້ນີ້ມັນຢູ່ກັບຄວາມເປັນ